ສະບາຍດີທ່ານຜູ້ຊົມທຸກທ່ານ, ຂໍຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງບ່າວຂັນບ້ານນາ. ຕອນນີ້ບ່າວຂັນບ້ານນາກໍຢູ່ທີ່ບ້ານນ້ຳໃສເທິງເນາະ ເມືອງປະທຸມພອນ ແຂວງຈຳປາສັກເນາະ. ບ່າວຂັນຈະພາພີ່ພານ້ອງເນາະ ມາເບິ່ງການສົ່ງສະການເນາະ ພີ່ນ້ອງບ່າວຂັນເອງເນາະ. ກ່ອນອື່ນໝົດກໍຂໍສະແດງຄວາມເສຍໃຈນຳຄອບຄົວ, ຂໍອະນຸຍາດເດີເນາະ, ຂໍອະນຸຍາດທາງຄອບຄົວຜູ້ທີ່ເສຍຊີວິດເນາະ. ຖືວ່າການສົ່ງສະການນີ້ກໍແມ່ນແຕກຕ່າງກັບສາສະໜາພຸດເນາະ, ສາສະໜາຄຣິສຕຽນນີ້ກໍແມ່ນວ່າບໍ່ມີຄູບາເນາະທ່ານຜູ້ຊົມເນາະ, ເປັນບໍ່ມີຄູບາທີ່ວ່າເຮົາບໍ່ເຄີຍເຫັນມາກ່ອນເນາະ. ເພື່ອຜູ້ຄົນ ຫຼືວ່າພີ່ນ້ອງຊາວບ້ານນີ້ກໍມີຄວາມສາມັກຄີກັນເນາະທ່ານຜູ້ຊົມເນາະ, ມີຄວາມສາມັກຄີກັນເປັນຢ່າງດີເນາະ. ອັນນີ້ແມ່ນພາບບັນຍາກາດເນາະ ການສົ່ງສະການຂອງພີ່ນ້ອງຊາວບ້ານນ້ຳໃສເທິງເນາະ. ຖືວ່າການສູດການຫຍັງກໍບໍ່ມີຄູບາເນາະທ່ານຜູ້ຊົມ, ແມ່ນມີແຕ່ຄຸນພໍ່ກັບຄຸນແມ່ເນາະ ທີ່ວ່າສູດໃນງານຊາປະນະກິດສົບນີ້ເນາະ. ຂໍພະອົງຈົ່ງສົງສານ ວິນຍານຢູ່ຄອຍສຳລານ ຂໍຟັງວິງວອນ ຂໍກະລຸນາວິນຍານຜູ້ຕາຍທັງຫຼາຍດ້ວຍເທີນ. ປານ ຊ່ວຍວິນຍານໃຫ້ພົ້ນທຸກ ຂໍຟັງວິງວອນ ຂໍກະລຸນາວິນຍານຜູ້ຕາຍທັງຫຼາຍ. ອັນນັ້ນກໍແມ່ນພາບບັນຍາກາດການສົ່ງສະການຂອງແມ່ຍ່າຈັນທາ. ຂໍໃຫ້ດວງວິນຍານຂອງແມ່ຍ່າຈັນທາຈົ່ງໄປຂຶ້ນສະຫວັນຊັ້ນຟ້າ, ຈົ່ງໄປສູ່ສຸຄະຕິ ແລະ ພົບພູມທີ່ດີດ້ວຍເທີ້ນ.